ວັນທີ 20 ພະຈິກ 2025 ຄັງເງິນແຫ່ງລັດໄດ້ຈັດກອງປະຊຸມລາຍງານຄວາມຄືບໜ້າການຄົ້ນຄວ້າສ້າງກົດໝາຍວ່າດ້ວຍຄັງເງິນແຫ່ງລັດ ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ມີຫົວໜ້າກົມ, ຮອງຫົວໜ້າກົມ, ຄະນະພະແນກ, ວິຊາການຈາກກະຊວງການເງິນ, ຫ້ອງການສຳນັກງານນາຍົກລັດຖະມົນຕີ, ກະຊວງຍຸຕິທຳ, ກຳມາທິການກົດໝາຍສະພາແຫ່ງຊາດ, ທະນາຄານແຫ່ງ ສປປ ລາວ, ຄະນະຮັບຜິດຊອບຄົ້ນຄວ້າສ້າງກົດໝາຍວ່າດ້ວຍຄັງເງິນແຫ່ງລັດເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ຍອດແພງ ສົມບັດ ຫົວໜ້າຄັງເງິນແຫ່ງລັດ ໄດ້ລາຍງານຄວາມຄືບໜ້າການຄົ້ນຄວ້າສ້າງກົດໝາຍວ່າດ້ວຍຄັງເງິນແຫ່ງລັດ ໂດຍໃຫ້ເຫັນໄດ້ບັນດາເນື້ອໃນຂອງກົດໝາຍໃນແຕ່ລະພາກ, ໝວດ ແລະ ມາດຕາ ທີ່ໄດ້ມີການຮັກສາເນື້ອໃນໄວ້ຄືເກົ່າ, ບາງມາດຕາກໍໄດ້ປັບປຸງເນື້ອໃນຄືນໃໝ່ ແລະ ປັບປຸງເນື້ອໃນໃໝ່ ເພື່ອໃຫ້ສອດຄ່ອງກັບການຈັດຕັ້ງປະຕິບັດວຽກງານໃນປັດຈຸບັນ ເປັນຕົ້ນ ໃນພາກບົດບັນຍັດທົ່ວໄປ, ພາກວຽກງານຄັງເງິນແຫ່ງລັດ, ການບັນຊີ ແລະ ແບບພິມຮັບໃຊ້ວຽກງານຄັງເງິນ, ຄວາມຮັບຜິດຊອບຂອງພາກສ່ວນທີ່ກ່ຽວຂ້ອງ, ຂໍ້ຫ້າມ ແລະ ການຄຸ້ມຄອງ ແລະ ການກວດກາວຽກງານຄັງເງິນແຫ່ງລັດ. ໂອກາດດັ່ງກ່າວຍັງໄດ້ຮັບຟັງການໃຫ້ທິດຊີ້ນຳຕໍ່ການປັບປຸງຮ່າງກົດໝາຍຄັງເງິນແຫ່ງລັດໃນຄັ້ງນີ້, ໂດຍທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ໄດ້ເນັ້ນໜັກໃຫ້ຜູ້ເຂົ້າຮ່ວມກອງປະຊຸມມີຄຳເຫັນແລກປ່ຽນສົນທະນາເພີ່ມຕື່ມທາງດ້ານໂຄງສ້າງ ເຊັ່ນ ພາກ, ມາດຕາ, ກວດກາຄືນບັນດາເນື້ອໃນຄຳເວົ້າ, ຄຳສັບ ໃຫ້ມີຄວາມຖືກຕ້ອງຕາມຫຼັກກົດໝາຍ, ທັງນີ້ເພື່ອຄົ້ນຄວ້າສ້າງກົດໝາຍວ່າດ້ວຍຄັງເງິນແຫ່ງລັດໃຫ້ຖືກຕ້ອງສອດຄ່ອງກັບແຜນດຳເນີນງານ, ທັນກຳນົດເວລາ ແລະ ເຮັດໃຫ້ຮ່າງກົດໝາຍສະບັບດັ່ງກ່າວມີເນື້ອໃນສົມບູນ ແລະ ຄົບຖ້ວນ. ພ້ອມນັ້ນ, ທ່ານຍັງໄດ້ໃຫ້ທິດຊີ້ນຳໃນການກະກຽມທີ່ຈະລົງທາບທາມຮ່າງກົດໝາຍຄັງເງິນແຫ່ງລັດຢູ່ຂັ້ນສູນກາງ ແລະ ທ້ອງຖິ່ນນຳອີກດ້ວຍ.